ອີກນີ້ມຸມໜຶ່ງພີ່ນ້ອງ ກ່ອນທີ່ຈະໄດ້ ຈະຟັງໃຫ້ບ່າວບຸນນຳ ບໍ່ແມ່ນບ່າວບຸນນຳພີ່ນ້ອງ ບ່າວບຸນນຳຈະພາທຸກຄົນເຈາະເບິ່ງເວລາບ່າວຄຳນ້ອຍນອນເນາະ. ນີ້ ບ່າວບຸນນຳຈະໄດ້ຕັ້ງກ້ອງຢູ່ທີ່ນີ້ເນາະ. ນີ້ ໂອ້ ເປັນແນວນີ້ຊື່ແມ່ນບໍ່? ຢູ່ປ່າເຮັດແນວນີ້ ນີ້. ຖ້ວຍບ່ວງນີ້ບໍ່ໄດ້ລ້າງຫຍັງສະອາດຊັ້ນນະ. ມາເລຍ ນະ ໄປລ້າງ ເນີ. ມາເລຍຕິ? ບໍ່ແມ່ນຕິ? ອໍ ນີ້ຂຶ້ນດັງໄຟຊະເດ້ແມ່. ດັງໄຟ ແນວນີ້ເນາະ ນອນນະເນາະ. ພີ່ນ້ອງເອີຍ ສຳພາດເບິ່ງກ່ອນເນາະ. ຈັ່ງໃດ ບໍ່ຢາກເມືອບ້ານ? ເປັນຈັ່ງໃດ? ເມືອບ້ານເນາະ. ຄຽດອັນ ຄຽດເມຍເອົາຜົວຕິ? ບໍ່ຄຽດ. ບໍ່ຄຽດແມ່ນບໍ່? ບໍ່ຄຽດເນາະ. ເມືອຫາບ້ານຫາແຕ່ວ່າຄິດຮອດ ໂອ້ ຄິດຮອດ ບໍ່ເຫັນຈັກເທື່ອນີ້. ໂອ້ ແຕ່ລະ ຢູ່ປ່ານີ້ນັ່ງນອນແບບນີ້ຊື່ໆ. ຢູ່ປ່ານີ້ກໍນອນຊື່ໆ. ມັນສະບາຍແມ່ນບໍ່? ສະບາຍ. ມື້ອື່ນໄປຂຸດມັນ. ມື້ອື່ນໄປຂຸດມັນ. ຂຸດມັນມາປະ ກິນມັນໝົດເນາະ ແລ້ວກໍໄປຂຸດມັນມາກິນຕື່ມ. ຕື່ມ. ໂອ້ ແລ້ວກໍນອນ. ແລ້ວກໍນອນ. ຄັນໄປຢູ່ບ້ານມັນໄດ້ເຮັດວຽກເນາະ. ຢູ່ບ້ານກໍເຮັດວຽກ ກິນເຂົ້າກໍໄປເຮັດວຽກ. ລາວບໍ່ມັກບໍ່ນັ້ນນະ? ມັກກໍຢູ່ແຫຼະ ຢູ່ແລ້ວກໍເຮັດວຽກຫັ້ນ. ປູກມັນຕົ້ນແດ່. ມື້ໃດຊິໄປຢາມອ້າຍເດນີ້? ກໍໄດ້ໂອນກ່ອນ. ໄດ້ໂອນນ້ອງຊິໄປນຳຢາມເບິ່ງບ້ານເຈົ້າ. ບໍ່ເຫັນຄຸຍໂອນຊະເດີ ດຽວນີ້. ຍັງບໍ່ມີ. ບໍ່ມີ. ແລ້ວຢູ່ປ່ານີ້ ສະດາ ບໍ່ເຫັນຈັກເດັກນ້ອຍແນ່ເນີ? ບໍ່. ປ້າ ເຂົາໄປໃສຫື? ຈັກ. ເອ ເນາະ ແມ່ພີ່ນ້ອງ ບ່າວຄຳນ້ອຍກໍບໍ່ເຫັນພີ່ນ້ອງເອີຍ. ນີ້ ເອ ເດາະ ທາງໃດເນາະ ບາດນີ້ເນາະ. ໂອ້ ຢູ່ປ່ານີ້ບໍ່ຄິດຮອດລູກເດ້? ຢູ່ປ່າກໍຮອດລູກແດ່. ບໍ່ຄິດຮອດເມຍເດ້? ຮອດເມຍແດ່. ເມຍກໍໄປຄິດຮອດ ບໍ່ຄິດຮອດຕິ? ບໍ່ເຫັນໄປຫາຈັກເທື່ອ. ເຂົາມີຜົວມາແລ້ວກໍຢ່າເຂົາເຖາະເນາະ. ຜົວມາກໍຢ່າ. ບໍ່ຄິດຮອດເຂົາແລ້ວເນາະ. ຄິດຮອດແຕ່ລູກເອົາເດີ. ຮອດລູກຫັ້ນ. ຊອກລູກໄດ້ ຄັນລູກເຫັນຢູ່ໃສແລ້ວກໍໃຫ້ລູກເມືອໄດ້ເດີ. ເຫັນແລ້ວກໍໃຫ້ລູກເມືອບ້ານ. ເຫັນແລ້ວເອົາເມືອພ້ອມເດີ. ມາຫຼິ້ນນຳ. ໂອ້ ຝົນຕົກນີ້ບໍ່ປຽກເລີຍແບບນີ້ນະ. ຝົນຕົກກໍບໍ່ປຽກ. ພີ່ນ້ອງມາເບິ່ງວິຖີຊີວິດຂອງບ່າວຄຳນ້ອຍຕອນຢູ່ໃນປ່າ ນອນຄາຄັນຫ້າງຈັ່ງຊີ້ແຫຼະພີ່ນ້ອງເອີຍ. ສະບາຍນອນອັນນີ້ເນາະ. ສະບາຍ. ໂອ້ ຍຸງບໍ່ກັດເນີ? ບໍ່. ປະ ເປັນຫຍັງຫື? ບໍ່ກັດ ເປັນລຶ້ງແລ້ວ. ມັນລຶ້ງແລ້ວ. ມັນວ່າໝູ່ດຽວກັນເນາະ. ໝູ່ດຽວກັນເນາະ ສະບາຍ. ພີ່ນ້ອງເອີຍ ເຂົ້ານີ້ເອົາມາແຕ່ໃສເນຍ? ເຂົ້ານີ້ເອົາມາແຕ່ບ່ອນເໜືອຫັ້ນ. ໂອ້ ໄວ້. ໂອ້ ຟືນນີ້ບໍ່ເອົາມາໄວ້ຫຼາຍໆເດ້ ບັດຝົນຕົກມາມັນກໍປຽກ. ປຽກ. ໂອ້ ແຕ່ວ່າບໍ່ຢາກຢູ່ແລ້ວບ້ານເນາະ ຢາກຢູ່ປ່າເນາະ. ຢູ່ປ່ານີ້ສະບາຍ. ສະບາຍ ແລ້ວກໍບໍ່ຈ່ອຍເນາະ ນ້ອງກິນຊະດາວ່າຍັງວ່າບໍ່ຈ່ອຍ. ເອົາ ກິນມັນ ກິນຕາວຫັ້ນແຫຼະ ກິນອຸ່ນໄປເທົ່ານັ້ນ. ໂອ້ ແລ້ວເປັນຫ່ວງເນາະ ຢ້ານນ້ອງຊິຕາຍຢູ່ໃນປ່ານະ. ບໍ່ຕາຍ. ບໍ່ຕາຍເນາະ. ວິຖີຊີວິດຂອງເຂົາເລືອກເອົາ ພີ່ນ້ອງເອີຍເນາະ ມັນກະນັ້ນນີ້ແຫຼະ. ຈັ່ງໃດກໍຢ່າ ຄັນຢາກກິນເຂົ້າກິນນ້ຳແລ້ວກໍອອກໄປເອົາເດີ. ຢາກກິນເຂົ້າກິນນ້ຳກໍອອກໄປເອົາ. ມື້ແລງລູກກໍຊິເມືອບ້ານຫັ້ນແຫຼະ. ໂອ້ ມື້ແລງຊິເມືອບ້ານ. ບ້ານ ພໍດີເມືອນຳກັນເນາະ. ເອີ ບ້ານນາກອງພຸ້ນແຫຼະ ໄປເບິ່ງເອື້ອຍ ເອື້ອຍອີນົກ. ເອື້ອຍອີນົກກອງຫ້າແຫຼະ. ແມ່ນລະ ຄິດຮອດຫາບໍ່ເຫັນຈັກເທື່ອ. ແມ່ດາວອນເພິ່ນກໍຄິດຮອດ ແມ່ດາວອນຄິດຮອດອ້າຍຄຳນ້ອຍ. ນ້ອຍແດ່ ຄິດຮອດເດັກນ້ອຍແດ່ ກໍບໍ່ເຫັນມາຈັກຄືເກົ່າ ເນາະ. ຄືເກົ່າແຫຼະ. ພີ່ນ້ອງເອີຍ ດຽວໄປເບິ່ງນັ້ນກະ ເອົາເຂົ້າແດ່ ເອົາປາດຸກແດ່. ເອີ ເອົາເງິນແດ່. ເງິນນີ້ຊື້ເອົາໂທລະສັບ. ເອີ ເງິນຈາກໂທລະສັບ. ຊື້ເອົາໂທລະສັບນ້ອຍແຫຼະ. ເອົາໂທລະສັບນ້ອຍແລ້ວກໍເປີດເພງເລີຍ ໂທແດ່. ໂອ້ ຊິຄືບໍ່ເນາະ? ໂທອັນ ໂທແດ່ ແລ້ວກະເອົາຫຍັງແດ່ ເອົາໝົດ. ອໍ ນັ້ນເນາະ. ເອົາໂທລະສັບແດ່ ມື້ແລງນີ້ເບິ່ງອ້າຍມາແລ້ວເປຄືນ ໄປຮອດຫັ້ນແລ້ວກະເຊີຕິດລົດຫັ້ນໄປຮອດບ້ານ ແລ້ວກະເອົາເງິນຫັ້ນ ແລ້ວ 2000 4000 ແລ້ວກະໄດ້ ແລ້ວກະຊື້ຫັ້ນ ຊື້ໂທລະສັບ ລູກໄດ້ສອງເບີນະ ໃຊ້ນີ້ນະ. ຕື່ມເບີໜຶ່ງ ໄດ້ແຫຼະໂທລະສັບ ເບີໜຶ່ງ 200,000 ຕື່ມສາມເບີແລ້ວກໍໄດ້ແຫຼະ ເອົາຊື້ໂທລະສັບນ້ອຍແຫຼະ. ໂທລະສັບນ້ອຍແຫຼະ ລົງໄປປ່າແລ້ວກໍເບິ່ງ ກໍຖອດພໍແລ້ວກໍໂທມາຫາ. ໂທມາຫາອີ່ພໍ່ແລ້ວກໍໄດ້ແລ້ວກໍໄປຄືບ້ານຫັ້ນແຫຼະ. ຄືບໍ່ມີຫັ້ນໂທແລ້ວ ໂອ້ ເກົ່າ. ແນວນັ້ນເນາະ. ວ່າເຂດນີ້ບໍ່ເຫັນໂຕໂອນເດ້ນີ້. ບໍ່ ເຂດນີ້ບໍ່ມີໂອນມີຫຍັງ. ຢູ່ບ້ານເທິງຫັ້ນນີ້ມີ ມັນອອກເບິດແລ້ວ. ອອກໝົດໄປຢູ່ໃສໝົດ? ເບິດແລ້ວ ລູກໄປຊອກມັນມີແຫຼະ. ເອີ. ໄປຊອກແລ້ວບໍ່ມີແລ້ວເນາະ. ເອີ ບໍ່ມີແຫຼະ. ເອີ. ໂອ້ ເວລານອນນີ້ ສຽງນ້ອງໂກນບໍ່? ນ້ອງມີສຽງໂກນບໍ່? ເຫັນ ໂກນ ຊີ້ນະ. ເອີ ໂກນກໍໂກນໝົດແຫຼະ. ໂກນຄືກັນ. ເຕາະຕິ ນອນຜູ້ດຽວໂກນຊັ້ນບໍ່ຢ້ານນະ. ບໍ່ຢ້ານ. ບໍ່ຢ້ານ. ຮອດຍາມນອນອອກຊະນີ້ກໍສັບອອກກິນເລີຍແມ່ນບໍ່ນີ້? ເອີ ໄມ້ຊະນີ້ ມັນນຳອອກຊ່ຳນີ້ ແລ້ວກໍສັບໄມ້ກິນເລີຍ. ເອົາມາຕົ້ມຫຼືມາກິນດິບ? ເອົາຕົ້ມແຫຼະ. ນະ. ເອີ ຕົ້ມກິນ ກິນດິບເປັນຈັ່ງໃດ? ເອີ ກິນດິບມັນທະລຸນ. ຄະລຸນ. ທະລຸນ ທະລຸນແຫຼະ. ຄະລຸນ ຄະລຸນ. ທະລຸນນະ. ໂອ້ ຄະລຸນແປວ່າຫຶນນະພີ່ນ້ອງເອີຍ. ຫຶນ. ຄະລຸນ ຄະລຸນ ແຫຼະ. ແລ້ວນັ້ນກະໄດ້ແລ້ວ. ເອີ ພີ່ນ້ອງເອີຍ ແນວນີ້ເນາະ ອ້າຍຄຳນ້ອຍ. ເອີ ນອນ ໄປປ່າກໍໄປໂລະ. ໂລະບ້ານເໜືອພຸ້ນ ຢູ່ກາງນີ້ບໍ່ມີໂອນແຫຼະ ໝົດ. ໂອ້ ບໍ່ມີໂອນ. ໂອ້ ເຂດນີ້ນີ້ມັກມີລີງຮ້ອງເນາະ. ເອີ ລີງກໍຮ້ອງກໍມີບັກຫຼາຍນີ້. ມັນຮ້ອງຄືຄົນແມ່ນບໍ່? ບໍ່. ຊີ້ແນວນັ້ນນີ້. ໂອ້ ຄົນ ພີ່ນ້ອງ ເດ້ ຄົນເຂົາ. ພໍດີບ່າວບຸນນຳໄດ້ຍິນທາງເທິງ. ໄປ ໄປຊອກເດ້ ເຫັນບໍ່? ພຸ້ນ ໄປພີ່ນ້ອງ ໄປເບິ່ງ ໄປເບິ່ງສຽງລີງພີ່ນ້ອງເອີຍ. ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.